ສະບາຍດີ, ມື້ນີ້ຈະມາເວົ້າເລື່ອງການກູ້ຂໍ້ມູນເນາະ ທີ່ຫຼາຍຄົນເຈີບັນຫາ ເຊັ່ນວ່າ ກູ້ຂໍ້ມູນມາແລ້ວໄຟລ໌ເອກະສານນີ້ບໍ່ສາມາດເປີດໄດ້ເນາະ. ກໍຄື ຍົກຕົວຢ່າງເນາະ. ໂອເຄ ຕອນນີ້ຂ້ອຍເອງກໍໄດ້ກູ້ຂໍ້ມູນມາແລ້ວເນາະ. ຕົວນີ້ເປັນໄດຣຟ໌ E ຂອງ external ເນາະ. ຕົວນີ້ແມ່ນໄຟລ໌ທີ່ເປີດໄດ້ ກໍຄື convert ອອກມາແລ້ວ. ຕົວນີ້ໄຟລ໌ທີ່ບໍ່ສາມາດເປີດໄດ້ ກໍຄືຈະເປີດໃຫ້ເບິ່ງເນາະ ມັນຈະບໍ່ສາມາດເປີດໄດ້ແນວນີ້ເນາະ. ໄຟລ໌ຂໍ້ມູນເອກະສານ ເປັນ Word ຫຼືວ່າ Excel ເນາະ ຈະເປີດບໍ່ໄດ້ເລີຍເນາະ. ເປີດມາກໍຄືມັນຈະເປັນໜ້າແນວນີ້. ຫຼາຍຄົນເຈີບັນຫາແນວນີ້ເວລາກູ້ໄຟລ໌ເອກະສານມາເນາະ ແຕ່ວ່າບໍ່ຮູ້ວ່າຈະໄປແກ້ຢູ່ໃສ ຫຼືວ່າເວັບໃດທີ່ເຂົາເຮັດເນາະ ເພາະວ່າຂ້ອຍກໍໄປຫາມາຄືກັນ ແຕ່ມັນກໍບໍ່ມີ. ຂ້ອຍເລີຍຕັດສິນໃຈພັດທະນາຕົວນີ້ຂຶ້ນມາ ເພື່ອຈະແກ້ໄຂໂຕການກູ້ຂໍ້ມູນນີ້ເນາະ. ໄປໃຊ້ຕົວນີ້ເນາະ ພັດທະນາ. ໂອເຄ ກໍຈະເປີດໃຫ້ເບິ່ງ. ໂອເຄ ເປີດແລ້ວ ຂ້ອຍຈະໃຊ້ຕົວນີ້ ແຕ່ຂ້ອຍຈະບໍ່ບອກວ່າມັນເປັນ ຂ້ອຍຈະໃຊ້ຕົວນີ້. ຕົວນີ້ຈະເປັນ PDF ກຳລັງພັດທະນາ. ໂອເຄ ຕົວນີ້ຈະເປັນຊື່ໂຮສ. ອັນນີ້ກະ ໂອເຄ ຈະບອກຄ່າວໆຊື່ ຈະເປີດໂຮສກ່ອນ. ໂອເຄ ເປີດລະ ກໍຈະເຂົ້າໂຮສ local ໂຮສ ຕົວນີ້ຈະຢູ່ໃນ local host ຂອງຂ້ອຍເອງ. ພາສາທີ່ພັດທະນານີ້ກໍຄືຫຼາຍພາສາມາຮ່ວມກັນ ກໍຈະບວກ AI ໄປນຳແດ່. ຕົວນີ້ຈະພັກໜ້າໄວ້ກ່ອນ. ບັດນີ້ເຮົາຈະມາເຂົ້າໂຕໄຟລ໌ທີ່ຂ້ອຍ convert ມາ ໄຟລ໌ທີ່ຂ້ອຍກູ້ມາເນາະ ກໍຄືຊ່ອງນີ້ເນາະ agent ບໍ່ສາມາດເປີດໄດ້ເນາະ agent map agreement ບໍ ອ່ານພາສາອັງກິດບໍ່ຕົກປານໃດ ເປີດບໍ່ໄດ້ເນາະ. ໂອເຄ ຕົວນີ້ ຕົວໃດກໍເປີດບໍ່ໄດ້ນີ້. ບໍ່ແມ່ນນ້ອຍໆໄຟລ໌ເດ້ນີ້ ເຕັມໄປໝົດ ເປີດບໍ່ໄດ້ ຕົວໃດກໍເປີດບໍ່ໄດ້ ດາວຊຸມກໍໄດ້ ດາວຊຸມ ຕົວນີ້ກໍໄດ້ Excel Excel ກໍບໍ່ໄດ້ ຕົວນີ້ເກີດບັນຫາຕະຫຼອດມາເນາະ ຈົນຂ້ອຍເບື່ອຫຼາຍ ກໍເລີຍວ່າມາລອງ ຕົວນີ້ແມ່ນເຮັດໃຫ້ບໍລິສັດໜຶ່ງ ເປີດບໍ່ໄດ້. ບັດນີ້ເຮົາຈະເອົາໜ້າຂອງທີ່ໄຟລ໌ເອກະສານເປີດບໍ່ໄດ້ນີ້ເນາະ ຈະມາຢູ່ຟາກນີ້. ໂອເຄ ຈະມາຢູ່ຟາກນີ້ເນາະ. ໂອເຄ ແລ້ວບັດນີ້ເຮົາຈະເຂົ້າໜ້າໂປຣແກຣມເຮົາຢູ່ຟາກນີ້ເນາະ. ຟາກເບື້ອງຊ້າຍຈະເປັນໜ້າຂອງໜ້າເວັບ, ເບື້ອງຂວາເປັນໜ້າຂອງໄຟລ໌ເອກະສານທີ່ເປີດບໍ່ໄດ້ ກໍຄືໜ້າເອເຈນຕົວນີ້. ຕອນນີ້ເຮົາມາເຂົ້າ convert ກໍຄືເຮັດໃຫ້ເອກະສານທີ່ເຮົາກູ້ມາຈາກໂປຣແກຣມໃດກໍໄດ້. ຕົວນີ້ຂ້ອຍໃຊ້ຕົວນີ້ ຕົວນີ້ລະແມ່ນຂ້ອຍໃຊ້ມາແຕ່ດົນແລ້ວຕົວນີ້. ຂ້ອຍໄດ້ມານຳໝູ່ຂອງຂ້ອຍຕົວນີ້ ໃຊ້ມາຫຼາຍປີເຕີບລະ ກໍເຈີບັນຫາໂຕໄຟລ໌ທີ່ກູ້ໄດ້ ກູ້ບໍ່ໄດ້. ແຕ່ລ່າສຸດກໍຄືກູ້ມາທັງໝົດແລ້ວ ແລ້ວມັນເປີດບໍ່ໄດ້. ນີ້ກໍຄືບອກວ່າຂ້ອຍກູ້ມາແລ້ວເນາະ. ຕອນນີ້ກໍຄືເອົາໄຟລ໌ຂອງເຂົາມາແກ້ໄຂ. ຂ້ອຍໃສ່ໂຕນີ້. ໂອເຄ ແລ້ວບາດນີ້ເຮົາມາເຂົ້າໂຕໜ້າເວັບຂອງເຮົາຄືນະ. ໂອເຄ ແລ້ວເຂົ້າໜ້າ convert. ຕອນນີ້ຂ້ອຍຍັງບໍ່ໄດ້ອັບໂຫຼດໂຮສຕິງເດີ້ ຍັງຢູ່ໃນຄອມຂອງຂ້ອຍເອງ. ຂ້ອຍຈະເຂົ້າ ໂອເຄ ໂຕນີ້ ເປັນໜ້ານ້ອຍ ໂຕນີ້ເນາະ ທີ່ເປີດບໍ່ໄດ້ນີ້ເດີ້ ຂ້ອຍຈະຄລິກເລີຍ. ໂອເຄ ເປີດບໍ່ໄດ້ເນາະ ເຫັນເລີຍເນາະວ່າເປີດບໍ່ໄດ້. ໂຕນີ້ຂ້ອຍຈະເຂົ້າປັບ ຕ້ອງຣີວິວໃໝ່ ປຶບເນາະ. ໂຕນີ້ຂ້ອຍໄດ້ຄອນເວີດມາແລ້ວ ແຕ່ບໍ່ເອົາ ຊິມາເຂົ້າໂຕ E ເນາະ. ເບິ່ງລັກສະນະ PCE PCE New Folder ນີ້ກໍ New Folder New Folder ເນາະ. Agreement ໂຕນີ້ເນາະ ເຂົ້າ ແມ່ນບໍ່? ອໍ ມັນຈະ ໂອເຄ ເນີ້ຍ Agreement Agreement ຖ້າຄອນເວີດມາແລ້ວ ມັນຈະຢູ່ໄຟລ໌ດາວໂຫຼດ. ໂຕນີ້ຂ້ອຍຊິລຶບຖິ້ມ ປຶບ ຖິ້ມກ່ອນ ເຂົ້າໃໝ່. Agreement ໂອເຄ Convert ເປັນບ່ອນດຽວກັນເນາະ ຊ່ອງ E New Folder Agreement ເປັນຊ່ອງດຽວກັນ ຊ່ອງ E New Folder Agreement ໂອເຄເນາະ. ເຂົ້າປຶບ ຈາກນັ້ນກົດປັບ ໂອເຄ ບໍ່ຮອດນາທີ ບໍ່ຮອດວິນາທີ ຄວາມມັນໄວ ເປີດ ມັນຈະຂຽນໃສ່ວ່າ Term Agreement ໂອເຄ ໃໝ່ ດຽວມັນຈະບໍ່ຖືກໄຟລ໌ດຽວກັນ ດຽວຊິວ່າກັນອີກ. ໃໝ່ ເອົາໃໝ່ Agreement ໂອເຄເນາະ Agreement ຊ່ອງ E New Folder Agreement ຊ່ອງ E New Folder Agreement ໂຕນີ້ເນາະ PSA PSA ເປີດປັບ ມາລະ ໂອເຄ ຂ້ອຍຈະເປີດໂຕນີ້ເລີຍເດີ້ ປຶບ ເຂົ້າມາລະ. ໂຕນີ້ຈະເປັນໜ້າໂຟນເດີທີ່ເຮົາຄອນເວີດມາ ມັນຈະຢູ່ໄຟລ໌ດາວໂຫຼດຂອງຂ້ອຍຢູ່ນີ້. ໂຕນີ້ຈະເປີດໄຟລ໌ທີ່ເຮົາຢູ່ຊ່ອງນີ້ ທີ່ບໍ່ໄດ້ຄອນເວີດອອກມາ ເປີດບໍ່ໄດ້. ໂອເຄ ເປີດບໍ່ໄດ້. ແລ້ວບັດນີ້ເຮົາມາເປີດໄຟລ໌ຄອນເວີດ ຄອນເວີດຈາກເວັບຂອງເຮົາອອກມາ ເວັບຂອງຂ້ອຍໄດ້ພັດທະນາຂຶ້ນມາ. ໂອເຄ ໄດ້ປົກກະຕິ. ມັນຈະຟ້ອງຢູ່ ມັນຈະເປັນຂອງການບິນໂຕນີ້ ຂອງສະໜາມບິນ ກໍຈະໄປປັບໜ້ອຍໜຶ່ງເນາະ ຈະເປັນ A3 A4 A3 ເປັນ A4 ເນາະ. ເດ ໄຟລ໌ກໍຈະປະມານນີ້. ອັນນີ້ບໍ່ສຳຄັນເນາະ ເພາະວ່າຊື່ໄຟລ໌ມັນຟ້ອງໄວ້ລະ. ເຮົາກໍມາປ່ຽນເອົາ ເອກະສານຍັງປົກກະຕິເນາະ. ມາລອງ Excel ກັນບາດນີ້. ໂຕນີ້ຂ້ອຍອອກ ເຊບໄວ້ Excel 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 ເຮົາມີຢູ່ໃສ? ເຂົ້າກ່ອນ Excel ຢູ່ໜ້ານີ້ບໍ່ມີ. ລອງ Excel Excel ໂອເຄ Excel ໂຕນີ້ ກັອບໄວ້ກ່ອນ. Excel ໜ້ານີ້ເນາະ ກໍຄື NB ໂຕນີ້ເປີດບໍ່ໄດ້. ໂອເຄ ເປີດບໍ່ໄດ້ເນາະ.